ສະບາຍດີທຸກຄົນ, ມື້ນີ້ກໍມາພໍ້ກັບບ່າວຫົງເນາະ, ບ່າວຫົງຄືທຸກຢ່າງ. ມື້ນີ້ຊິມາພາທຸກຄົນມາກິນຕຳໝາກຫຸ່ງເນາະ, ຕຳໝາກຫຸ່ງຕຳເອງ. ມີຕຳໝາກຫຸ່ງ ແລ້ວກໍປາທູເນາະ, ປາທູໂຕໜຶ່ງ ແລ້ວກໍປີ້ງປາທູ ແລ້ວກໍອັນນີ້ກໍປາທູປີ້ງເອງເນາະ, ລວກໜໍ່ກັບຜັກ ກໍມີຜັກສ່ຳນີ້ແຫຼະ, ກະຫຼ່ຳ ແລ້ວກໍລວກຜັກອັນນີ້. ກິນອັນລວກໜໍ່, ລວກໜໍ່ກໍຍັງຂົມໜ້ອຍໜຶ່ງ ແຕ່ວ່າກໍກິນໄດ້. ແລ້ວກໍເຂົ້າໜຽວເນາະ, ເຂົ້າໜຽວຮ້ອນໆ, ເຂົ້າໜຽວຈະເອົາໄວ້ຢູ່ນີ້ ມັນຈະບໍ່ເຫັນເນາະ. ເຂົ້າໜຽວກໍຮ້ອນໆ ຫາກັນໜຶ່ງ. ຕຳໝາກຫຸ່ງ ໂອ້ ຫຼາຍ ຊິກິນໝົດບໍ່? ມາເດີ ມາກິນນຳກັນທຸກຄົນ. ແດດຮ້ອນລະ ແຕ່ນີ້ກໍປະມານ 2 ຫາ 3 ໂມງລະ 2 ຫາ 3 ໂມງແລງລະ ແດດຮ້ອນ. ອັນນີ້ກໍສ່ອງຢູ່ແດດ. ອາດຈະມີສຽງລົບກວນຢູ່ໜ້ອຍໜຶ່ງເນາະ. ຜັກ ລວກຜັກ ມັກສຸດ ກິນກັບຕຳນີ້ເຂົ້າກັນຂະໜາດ. ແດດເລີ່ມສ່ອງລະ ຮ້ອນ. ປີ້ງປາທູ. ສົດເອົາ ເອົາບ່ວງສົດເອົາພີ່ນ້ອງ. ຮ້ອນໆ ອັນນີ້ກິນຕຳໝາກຫຸ່ງ. ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຕຳ ຕອນຕຳ ມີແຕ່ຕອນກິນ. ໂອ້ ເຜັດ. ເຜັດເນາະ ແດດກະສ່ອງຢູ່.